ອະນາຄົດນີ້ມັນຊິເປັນວາງນ້ຳເນາະ ເປັນຂອງຄັນຄູ ແລ້ວຊິ ໂຕເວົ້າໄປໂລດ ໂຕເວົ້າໄປໂລດ. ອັນນີ້ເປັນຄັນຄູຕັນນ້ຳ ກ້ອງຄູແລ້ວເປັນນ້ຳຕົກ ແລ້ວເປັນຄົນຫຼິ້ນໄດ້ ຫຼິ້ນນ້ຳຕົກໄດ້ຫັ້ນນະ. ສະພາບຕອນນີ້ກ່ອນເນາະ ກ່ອນຊິເຮັດເດີ ອັນນີ້ພາບແມ່ນວັນທີ 4 ເດືອນ 3 ເນາະ 2019 ເຊິ່ງມີແຜນຈະເຮັດບ່ອນນີ້ແມ່ນບ່ອນຄູຕ້ານນ້ຳ ແລ້ວເປັນບ່ອນຫຼິ້ນນ້ຳໄດ້ ວ່າຊັ້ນຊະ ລອຍນ້ຳໄດ້ ລອຍນ້ຳໄດ້ ໂດດນ້ຳຫຼິ້ນ ຢູ່ເຂດນີ້ບ້ານວັງມ້າ ທາງເທິງຫັ້ນກໍຄືເກົ່າເນາະ ທາງເທິງຫັ້ນແມ່ນບ່ອນຄັງຫຍ້າ ແລ້ວກະບ່ອນລ້ຽງດ້ານບົນ ທາງເທິງຫັ້ນກໍແມ່ນລ້ຽງງົວເນາະ ຕອນນີ້ມີ 100 ກວ່າໂຕ ຊິໃຫ້ມັນເປັນພັນເປັນໝື່ນໂຕ ຕອນນີ້ຢູ່ທີ່ນີ້ ກຳລັງວາງແຜນ ກົນຈັກພ້ອມ ຄົນພ້ອມເນາະ ເງິນກໍຕ້ອງພ້ອມອີກ ກຽມເບິ່ງ ກຽມເບິ່ງ ອີກໃກ້ໆນີ້ຈະເຫັນວ່າຈຸດນີ້ມັນຊິບໍ່ຄືເກົ່າໃນອີກ 2-3 ປີຂ້າງໜ້າ ແຕ່ອັນນີ້ແມ່ນໄລຍະໄວເນາະ ອັນນີ້ຖ່າຍ before ໄວ້ກ່ອນ ຖ່າຍໄວ້ກ່ອນ ແລ້ວຖ້າມີການອັບເດດແລ້ວມາເບິ່ງຄລິບຕໍ່ໄປ.